ຄັນວ່າບໍ່ຊຽງຖາມນີ້ ຄ່າໄຟນີ້ທາງຄອບຄົວເຈົ້າຈ່າຍເອງເລີຍຊັ້ນບໍ່? ໂດຍ. ລວມກັບທາງເຮືອນນ້ອງນ້ຳນຳຊັ້ນບໍ່? ໂດຍ. ລາວເປັນຄົນໃສ່ ເຮົາເປັນຄົນຕໍ່ ແລ້ວຕ້ອງເຮົາເສຍ. ບໍ່ຊຽງຈະຖາມພໍຄ່າວໆກ່ອນຫັ້ນນະ ທັງເທື່ອໄດ້ຢືມລົດຈັກຄັນສີຂາວນີ້ ບໍ່ໄດ້ໄປໃສບໍ່? ພີ່ນ້ອງເນາະ ວັນເວລານີ້ໄວແທ້ໄວວ່າ ແປັບດຽວຊິເຂົ້າບ່າຍ 3 ໂມງເດ້ເນາະ. ເອົາ ກໍຖືວ່ານີ້ແຫຼະພີ່ນ້ອງເນາະ ກັບເຂົ້າມາຢູ່ໜ້າບ້ານເຮືອນຊານຂອງທາງນ້ອງມາຍນ້ອງທາຍ ເພາະວ່າມາມື້ຄືນນີ້ນີ້ມັນຄ່ຳມັນມືດພີ່ນ້ອງເອີຍ ເລີຍບໍ່ໄດ້ແວະເຂົ້າມາເນາະ. ທາງນ້ອງມາຍນີ້ຈັກຢູ່ ຫຼືວ່າບໍ່ຢູ່ໄດ໋ນີ້ພີ່ນ້ອງເນາະ. ສ່ວນຫຼາຍນີ້ນ້ອງເພິ່ນນີ້ ໂອ້ຍ ຍອມຮັບພີ່ນ້ອງ ບໍ່ໄດ້ຢູ່ໄດ້ເຊົາ ໄປຫາຢູ່ຫາກິນເນາະ. ແວະເຂົ້າມາພີ້ກ່ອນພີ່ນ້ອງເນາະ ເພາະວ່າຈະລໍຖາມທາງນ້ອງສອນ ຖາມສຳລັບທາງນ້ອງ ໃຫ້ນ້ອງເພິ່ນພາໄປນີ້ແຫຼະພີ່ນ້ອງເອີຍ ໃຫ້ເປັນລ່າມເນາະ ເອົາງ່າຍໆຊະ ຊິພາໄປບ້ານປ່າໄດ. ບວກກັບມື້ນີ້ກໍຟ້າຝົນຕົກ ກໍຖືວ່າ ໂອ້ ເອົາເລື່ອງຢູ່ເດ້ພີ່ນ້ອງເນາະ. ຖະໜົນຫົນທາງກໍຊົງຊິບໍ່ໂອເຄປານໃດນະພີ່ນ້ອງເນາະ. ກໍໄດ້ວ່າມື້ນີ້ອາດຈະໄດ້ຖາມທາງນ້ອງສອນກ່ອນ ຖ້າວ່ານ້ອງເພິ່ນວ່າງກໍຊິໃຫ້ນ້ອງເພິ່ນພາໄປ. ແຕ່ວ່າມື້ນີ້ນີ້ຢ້ານບໍ່ທັນແລ້ວພີ່ນ້ອງເນາະ ມີແຕ່ວ່າເຮົາລໍຄຳຕອບຈາກທາງນ້ອງສອນ ໃຫ້ນ້ອງສອນພາໄປພີ່ນ້ອງເອີຍເນາະ. ແລ້ວກໍຊິມາຖາມເບິ່ງທາງນ້ອງມາຍນ້ອງທາຍກ່ອນພີ່ນ້ອງເນາະ. ເພາະວ່າໄປນີ້ຕ້ອງເອົາລົດຈັກໄປພີ່ນ້ອງເນາະ ບໍ່ຊຽງກໍບໍ່ຮູ້ວ່າຈັກຊິຢືມລົດຈັກໃຜ ຫຼືວ່າຊິເອົາລົດຂອງທາງນ້ອງສອນ ກໍ ໂອ້ ພີ່ນ້ອງ ຄິດວ່າຊິລອດຢູ່ບໍ່ພີ່ນ້ອງເອີຍເນາະ ຫຼືວ່າສ່ຽງເບິ່ງບໍ່ພີ່ນ້ອງເອີຍເນາະ. ລັບສາຍແລ້ວແມ່ນຖິ້ມຫັ້ນເລີຍເດີບໍ່ເນາະ. ເອົາ ດຽວມາພູດມາຄຸຍຖາມຄ່າວໆນຳກັນເນາະ ສຳລັບທາງອັນນີ້ກ່ອນ ທາງນ້ອງມາຍນ້ອງທາຍກ່ອນພີ່ນ້ອງ. ຖ້າເປັນໄປໄດ້ກໍຢາກເອົາລົດຄັນດີໆແດ່ຈັກໜ້ອຍເນາະ ຊ້ອນກັນໄປ. ຫົນທາງມັນກໍຍາກແດ່ ລົດບໍ່ດີແດ່ ມັນຍັງໜັກເພີ່ມໄປໃນແຫຼະພີ່ນ້ອງເນາະ. ໄປເນາະ ດຽວເຂົ້າໄປຖາມໄປພູດໄປຄຸຍນຳກັນ. ມື້ນີ້ ໂອ້ ທາງນ້ອງນ້ຳເນາະ ອາດຈະມີຂ່າວດີເດ້ພີ່ນ້ອງເນາະ. ນີ້ກໍຕິດຕາມຮັບຊົມເບິ່ງນຳກັນ. ກິນເຂົ້າຫາກັນແລ້ວພີ່ນ້ອງເນາະ ກໍເລີຍແວະເຂົ້າມາທາງນີ້ກ່ອນ ແລ້ວກໍຊິກັບໄປລໍຖ້າທາງນ້ອງສອນເນາະ. ໜ້າຕາກໍຈັກແນວໃດພີ່ນ້ອງເນາະ ຫາກໍຟື້ນຟູໄດ້ຢູ່ປະມານ 2-3 ເຊັນເນາະ. ເພາະວ່າເຈັບໄຂ້ປ່ວຍບາງຫັ້ນ 2-3 ມື້ ອາທິດທີ່ແລ້ວ ອາທິດທີ່ຜ່ານມານີ້ພີ່ນ້ອງ ເຈັບຄໍ ປ້າ ເອົາແທ້ເອົາວ່າພີ່ນ້ອງເນາະ. ແຕ່ວ່າໂຕນີ້ກໍຍັງບໍ່ທັນໄດ້ເຊົາຄັກດອກພີ່ນ້ອງ ໂຕນີ້ກໍຍັງອືດນ້ຳລາຍກໍຍັງເຈັບຢູ່ ແຕ່ວ່າກໍບໍ່ເຖິງກັບວ່າເຈັບແຮງປານໃດນະພີ່ນ້ອງເນາະ. ພໍໃຫ້ເຮົາຍິ້ມແຍ້ມແດ່ເນາະ ເວລາເຮົາເວົ້າເຮົາຈາກະ. ຕອນນັ້ນນີ້ ໂອ້ ເຮົາບໍ່ຢາກເວົ້ານຳໃຜແລ້ວພີ່ນ້ອງ ນອກຈາກເປີດຄລິບເທົ່ານັ້ນ ນອກຈາກຫັ້ນແຫຼະ ປານຕໍໄມ້ພີ່ນ້ອງເອີຍເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ມາພົບມາເຈີກັນອີກຄືເກົ່າຄືເດີມເດີພີ່ນ້ອງເນາະ. ຈັ່ງໃດກະຄືເກົ່າເນາະ ຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ຕິດຕາມເບິ່ງນຳກັນເນາະ. ເອົາ ຈັ່ງໃດກະນີ້ແຫຼະພີ່ນ້ອງ ເຮົາມາເບິ່ງທາງນີ້ກ່ອນເນາະ. ຈົບຈາກນີ້ແລ້ວກະຊິຫວນຕ່າວລົງໄປທາງນ້ອງປູນາ ແວະໄປຫາທາງນ້ອງສາງ ແລ້ວກໍລົງໄປເສັ້ນພຸ້ນແຫຼະພີ່ນ້ອງເນາະ. ແວະຢ້ຽມຢາມຖາມຂ່າວທາງນັ້ນນຳແດ່ເນາະ. ມາເບິ່ງທາງນ້ອງໆເພິ່ນຢູ່ນີ້ກ່ອນ ທາງນ້ອງທາຍບໍ່? ເອົາ ຊ່ວງນີ້ໜໍ່ໄມ້ນີ້ໜ້າຈະໄດ້ໂຈະໆກ່ອນແຫຼະພີ່ນ້ອງ ເພາະວ່າໜ້າຈະຮູດເຂົ້າ. ເບິ່ງກ່ອນເນາະ ຜູ້ ໂອ້ຍ ເປັນຈັ່ງໃດ? ໄປໃສເບິດລະ? ຫຶ? ຢູ່ນຳກັນສອງສາມຄົນບໍ່ລະ? ເອົາ ສະບາຍດີເນາະ. ໄປໃສຄືງຽບແທ້? ນ້ອງວາຍໄປຊ້ອນໂທຍເດ້. ເອົາ ບໍ່ສຽງນີ້ໄມແດ່. ໂອເຄ ນ້ອງມາຍ ເອື້ອຍເຈົ້າໄປໃສເກາະ ເຈົ້າວ່າກີ້ນີ້? ໄປຊ້ອນຮອຍ. ໄປຊ້ອນຮອຍ. ໂດຍ. ໂອ້ ໄປກັບນ້ອງຄຳພູ. ໄປກັບໃຜເກາະ? ນ້ອງຄຳພູ. ໄປກັບນ້ອງຄຳພູ. ໂດຍ. ຢູ່ໃສລາວໄປນັ້ນລະ? ໄປທາງ ອໍ ໄປແຕ່ເຫິງແລ້ວບໍ່? ເຖິງແລ້ວ. ໂອ້ ຄ່ຳຈັກໜ້ອຍນັ້ນມານີ້ເນາະ. ໂດຍ. ອໍ ບໍ່ໄດ້ໄປຫາໜໍ່ໄມ້ບໍ່ສາມື້ນີ້ນະ? ບໍ່ ມື້ນີ້ ຝົນຢາກຕົກກໍບໍ່ໄດ້ໄປຫາ. ກໍເລີຍໄປຫາຊ້ອນຫາຢູ່ຫາກິນບາດນີ້ເນາະ. ໂດຍ. ເອົາ ຈັ່ງວ່າກັນຊັ້ນເນາະ. ອັນທາງພໍ່ກັບແມ່ນັ້ນ ເພິ່ນບໍ່ຂຶ້ນໄຮ່ບໍ່? ໂດຍ. ພໍ່ຂ້ອຍໄປເຮັດທາງ. ໄປເຮັດທາງ? ໂດຍ. ທາງຫຍັງລະ? ທາງເຂົ້າສີຮູດຂາວນະ. ທາງລົດໄປນີ້ບໍ່? ໂດຍ. ແປງທາງເນາະ. ໂດຍ. ໄປອັນລົດຈັກຄັນອີ່ຫ້າງຫັ້ນບໍ່? ໂດຍ. ບໍ່ໄດ້ອັນເອົາລົດຄັນໃໝ່ໄປເນາະ? ບໍ່. ໂອ້ ຢູ່ນຳກັນຈັກຄົນ? ສອງສາມຄົນ. ໂດຍ. ໃສທາງແມ່ຕູ້ມາແລ້ວບໍ່ນີ້? ບໍ່ ລາວຍັງລູກລາວໄປຮູດເຂົ້າ ຍັງປະຂ້ອຍຮູດເຂົ້າລາວ. ຢູ່ບ້ານຫຍັງເກາະ? ບ້ານຫົວລົວ. ບ້ານຫົວລົວ. ໂດຍ. ລາວນອນຢູ່ພຸ້ນເລີຍບໍ່? ໂດຍ. ບັດນີ້ຕົວອັນນີ້ກໍເອົາໄວ້ນີ້ກ່ອນເນາະ. ໂດຍ. ລາວກໍຍັງຊິມາຢູ່ລະວ່າບໍ່? ຍັງຊິມາຢູ່. ນຶກວ່ານອນຢູ່ພຸ້ນເລີຍບໍ່ມານະ. ໂດຍ. ພາກັນກິນເຂົ້າແລ້ວບໍ່ຊຸມເຈົ້ານະ? ຂ້ອຍຍັງບໍ່ໄດ້ກິນເຂົ້າທ່ຽງ. ພໍດີເດີ ສາວບໍ່ຊຽງຊື້ນີ້ກັບເຂົ້າ. ໂດຍ. ຊື້ປີ້ງໝູມາຝາກ. ມີຫຍັງສົບໄປຖືກຫຍັງອັນນັ້ນ ຄືມັນຄືເປັນແນວນັ້ນ? ບໍ່ຮູ້. ຕ້ອງມີແນວກິນຫຍັງສັກຢ່າງແລ້ວນີ້. ມັນກັດ ມັນກໍເປື່ອຍເປັນແນວນັ້ນ. ເຈົ້າບໍ່ໄດ້ທາຢາບໍ່? ບໍ່. ໂອ້ ຫຼາຍເດ້ນີ້. ເຈັບຢູ່ບໍ່? ໂອ້ ວ່າແຜບັກໃຫຍ່ບໍ່ເຈັບ? ບໍ່ໄດ້ເຈັບ. ຕ້ອງຊິເຈັບແທ້. ເຈັບ ເນາະ. ເອົາລູກອະ ກັບເຂົ້າ ແລ້ວກໍພາກັນກິນກັບນ້ອງກັບນຸ່ງນີ້ແຫຼະເດີ. ໂດຍ. ມາແລ້ວບໍ່ເຂົ້ານ້ຳ? ຍັງ. ໄປມາເຂົ້າໄວ້ໂດຍແລ້ວ ຄ່ຳຈັ່ງນັ້ນກໍພາກັນໜຶ້ງ. ມັນ 3 ໂມງປາຍແລ້ວ ເຜື່ອມັນໃນພໍດີແລ້ວ. ໂດຍ. ອັນວ່າ ອັນບໍ່ຊຽງຖາມນີ້ ອັນຄ່າໄຟນີ້ ທາງຄອບຄົວເຈົ້າຈ່າຍເອງເລີຍຊັ້ນບໍ່? ໂດຍ. ລວມກັບທາງເຮືອນນ້ອງນ້ຳນຳຊັ້ນບໍ່? ໂດຍ. ອໍ ເອົາ ເທົ່າກັບນີ້ເຮົາຈ່າຍຜູ້ດຽວນີ້ແມ່ນບໍ່? ໂດຍ ເຮົາເປັນຄົນຕໍ່ ເຮົາເປັນຄົນຕໍ່ລະ ແຕ່ລາວ ລາວເປັນຄົນໃສ່ ເຮົາເປັນຄົນຕໍ່ ແລ້ວຕ້ອງເຮົາເສຍ. ອໍ ເອົາງ່າຍໆຊະນີ້ຄືເຮົາ ເຈົ້າສອງທາງຄອບຄົວຊຸມເຈົ້າກໍຄິດວ່າຕໍ່ນຳລາວ ແລ້ວກໍເຮົາກໍເລີຍເປັນຜູ້ຈ່າຍໃຫ້ເບິດເລີຍ. ໂດຍ. ຈ່າຍຈັກຮອບແລ້ວລູກ ຄ່າໄຟ? ເຮົາບໍ່ຮູ້ ພໍ່ເຮົາຈ່າຍ. ແຕ່ວ່າຈ່າຍແລ້ວບໍ່? ຈ່າຍໄດ້ຈັກຮອບແລ້ວ? ບໍ່ຮູ້. ໄດ້ຮອບໜຶ່ງບໍ່? ໄດ້ແລ້ວ. ແຕ່ວ່າບໍ່ໄດ້ຮູ້ຍອດວ່າເທົ່າໃດເນາະ. ໂດຍ. ອໍ ແຕ່ວ່າຄືໄຟນີ້ເຈົ້າຈ່າຍໃຫ້ເພິ່ນໄວ້ເລີຍເນາະ. ໂດຍ. ເອົາ ມັນກະຈັ່ງໃດຊະພີ່ນ້ອງເອີຍ ຕ່າງຄົນກໍຕ່າງຄິດແຫຼະຊະແບບນີ້. ຖ້າສົມມຸດເຮືອນເພິ່ນມີຟືນໄຟຫຼາຍຫຼອກ ແລ້ວມີຕູ້ຫຼອກຕູ້ເຢັນຈັ່ງຊີ້ນີ້ ແລ້ວເຮົາເປັນຄົນຈ່າຍ. ຈ່າຍຄືເກົ່າອີກ. ໂດຍ. ເອົ້າ ມັນກໍບໍ່ຄັກປານໃດແຫຼະນີ້ພີ່ນ້ອງ. ຈ່າຍຄົນລະເຄິ່ງກໍຊິຕ່າງຊ່ອຍກັນກໍຊິໂອເຄຢູ່ນະນີ້ ຕາມບໍ່ຊຽງເບິ່ງນີ້ ວ່າຕ່າງຄົນກໍຕ່າງທຳມາຫາກິນ. ແຕ່ວ່າອັນນີ້ທາງພໍ່ທາງຄອບຄົວຊຸມເຈົ້າສະເໜີວ່າຊິຈ່າຍໃຫ້ແມ່ນບໍ່? ໂດຍ. ເອົາ ກໍແລ້ວແຕ່ທາງຄອບຄົວທາງນ້ອງນ້ຳເພິ່ນຊິຄິດເຫັນແບບໃດຊະເນາະ. ພາະວ່າຕົ້ນທຶນນີ້ໃນການເອົາໄຟເຂົ້ານີ້ກໍທາງຜູ້ໃຫຍ່ເອົາເຂົ້າໃຫ້ເດ້. ເປັນນ້ຳກໍທາງຜູ້ໃຫຍ່ເອົາເຂົ້າໃຫ້. ເອົາງ່າຍໆຊະ ທາງຄອບຄົວນີ້ແມ່ນເບິດເລີຍ. ແຕ່ວ່າບັດນີ້ເຮົາມາຈ່າຍແບບຊີ້ນີ້ກະ ສຳລັບທາງບໍ່ຊຽງນີ້ກະກ້ຳກຶ່ງຢູ່ໜ້ອຍໜຶ່ງ. ກໍແລ້ວແຕ່ທາງຄອບຄົວຊຸມເຈົ້າເນາະ ອັນໃດທີ່ມັນສະບາຍໃຈກໍເຮັດໄປເລີຍ. ໂດຍ. ຍາກດອກ ກໍຊິບໍ່ແພງປານໃດດອກມັ້ງເນາະ. ໂດຍ. ບາງເທື່ອກໍແພງ ບາງເທື່ອກໍບໍ່. ໂດຍໆ ໜ້າຈະເກີດເຫດປະມານນີ້ແຫຼະພີ່ນ້ອງ ສຳລັບທາງນ້ຳປະປາກ່ອນໜ້າທີ່ສາວເພັດເອົາມາໃຊ້ນຳທາງຄອບຄົວນ້ອງນ້ຳນີ້ ກ່ອນໜ້ານີ້ອາດຈະເອົາໃຫ້ຈ່າຍຜູ້ດຽວ ມັນກໍເລີຍໜັກບາດນີ້ 300,000 ປາຍພຸ້ນຕອນນັ້ນ. ລາວກໍເລີຍບໍ່ໃຊ້ນຳຕອນນັ້ນນະ. ເອົາ ຈັ່ງໃດກໍຈັ່ງວ່າຈັ່ງຄຸຍນຳກັນຊະເນາະ ໂຕນີ້ນີ້. ໂດຍ. ແລ້ວແຕ່ທາງຄອບຄົວຂອງນ້ອງມາຍພີ່ນ້ອງເອີຍ ເຮົາເຮັດອັນໃດສະບາຍໃຈກໍເຮັດໄປໂລດເນາະ ວ່າເຮົາກໍຂໍຕໍ່ນຳເພິ່ນ ແຕ່ວ່າດຽວທີ່ທາງນັ້ນວ່າເພິ່ນຊິຄິດແນວໃດ. ເອົາ ເຈົ້າຍ່າງມາພີ້ກ່ອນ. ມື້ອື່ນໄດ້ໄປໃສຢູ່ບໍ່ເນາະ? ມື້ອື່ນໄດ້ໄປໃສຢູ່ບໍ່? ບໍ່. ບໍ່ຊຽງຈະຖາມພໍຄ່າວໆກ່ອນຫັ້ນນະ ທັງເທື່ອໄດ້ຢືມລົດຈັກຄັນສີຂາວນີ້ ບໍ່ໄດ້ໄປໃສບໍ່? ບໍ່. ຢ້ານວ່າມີທາງໄປທາງອື່ນທາງໄກນະ. ຢ່າຫຍອກກັນລູກ ຢ່າຫຍອກກັນ. ມັນນັ້ນຢູ່ບໍ່? ປົກກະຕິຢູ່ບໍ່? ລົດບໍ່ໄດ້ເປັນຫຍັງບໍ່? ບໍ່. ຕັ້ງແຕ່ຊື້ມານີ້ໂສ້ຫຍັງກໍບໍ່ໄດ້ມີບັນຫາບໍ່? ບໍ່. ຍັງບໍ່ທັນໄດ້ປ່ຽນຈັກເທື່ອບໍ່? ໂສ້ນ້ຳມັນດິນປ່ຽນຢູ່ບໍ່? ບໍ່. ໂອ້ຍ ມັນຊິບໍ່ນັອກແລ້ວບໍ່? ບໍ່ຮູ້. ປ້າ ເຮົາບໍ່ຮູ້. ປ້າ ເນາະ ລຽງກັນ 94 ນີ້ແຫຼະນີ້ ປ້າຍທະບຽນລົດບໍ່ຊຽງນີ້ແຫຼະນີ້. ບໍ່ຊຽງຢາກຖາມໄວ້ກ່ອນຊື່ໆນະ ມື້ອື່ນຈັ່ງເທື່ອໄດ້ມາຢືມ ໄດ້ຢູ່ລະວ່າ? ໄດ້ຢູ່. ຮະ? ໄດ້. ແຕ່ວ່ານ້ຳມັນບໍ່ຊຽງຊິເຕີມໃສ່ດອກ ເຕັມຖັງແລ້ວດອກ ບໍ່ຍາກດອກ. ໄອ້ໂຫຼ ເພາະວ່າມັນ ບໍ່ຊຽງ ບ້ານທີ່ຊິໄປນີ້ ມັນເດີນທາງຕ້ອງໄປລົດຈັກ ລົດໃຫຍ່ໄປບໍ່ຮອດ ຕ້ອງປີນພູພຸ້ນເດ້. ໂດຍ ຕ້ອງໄປລົດຈັກ ໄປອອດໆໜ້ອຍ. ຢ່າຫຍອກກັນລູກ ຢ່າຫຍອກກັນ. ເນາະ ຈັ່ງວ່າກັນອີກເທື່ອໜຶ່ງຫັ້ນເນາະ. ໂດຍ. ນ້ຳມັນເຕັມຖັງຢູ່ບໍ່? ບໍ່ຮູ້. ເບິ່ງກ່ອນ ມັນມີຍັງສອງທາງພີ່ນ້ອງເອີຍເນາະ. ຄັນວ່າບໍ່ຊຽງມານັ້ນກໍປະມານຊ່ວງສາຍໆພຸ້ນແຫຼະ ມື້ອື່ນກໍຄັນວ່ານັ້ນ ມື້ນີ້ຢ້ານໄປບໍ່ທັນແລ້ວ ເພາະວ່າຕ້ອງລໍຖາມທາງນ້ອງສອນ ວ່າຊິໃຫ້ທາງນ້ອງສອນພາໄປ ໃຫ້ລາວໄປເປັນລ່າມໄປນຳກັນ ວ່າທາງຂຶ້ນໄປນີ້ມັນຂຶ້ນນຳພູພຸ້ນເດ້ ຂຶ້ນພູຂຶ້ນຜາ ລົດຈັກໄປໄດ້ຢ່າງດຽວ ລົດໃຫຍ່ນີ້ບໍ່ສາມາດໄປໄດ້. ມັນຍາກແດ່. ເອົາ ຕິດຕາມເບິ່ງນຳກັນນັ້ນແຫຼະພີ່ນ້ອງ. ເຮົາກໍໄດ້ເວົ້າໄດ້ພູດໄດ້ຄຸຍ ແລ້ວກໍຕາມຈຸດປະສົງຂອງເຮົານັ້ນ ຄືຢາກຮູ້ຫັ້ນແຫຼະພີ່ນ້ອງເນາະ ວ່າທາງນ້ອງເພິ່ນເປັນຈັ່ງໃດ. ອັນນັ້ນກະ ໄປໄດ້ແມ່ນ້ອງຫາມາເຂົ້າບາດນີ້. ມາແລ້ວບໍ່? ມາແລ້ວ. ເອົ້າ ໃສກີ້ນີ້ເຈົ້າວ່າຍັງບໍ່ທັນໄດ້ມາ? ເຮົາບໍ່ຮູ້ ເອື້ອຍເຮົາມາ. ອໍ ເອື້ອຍມາ ເອື້ອຍອັນມາໄວ້ແຫຼະ. ໂດຍ. ໂອ້ ຄັກແລ້ວນີ້ເນາະ. ຕອນແລງພຸ້ນແຫຼະ ທາງພໍ່ກັບແມ່ມາກັນເນາະ ຊຸມເຈົ້າເນາະ. ໂດຍ. ເປັນຈັ່ງໃດສະ ຕູ້ເຢັນໃຊ້ດີຢູ່ບໍ່? ບໍ່ໄດ້ເປັນຫຍັງບໍ່? ບໍ່. ໄປຫາກິນເຂົ້າໂລດແລ້ວລະ. ກິນເຂົ້າກິນນ້ຳ. ບໍ່ໄດ້ໄປເຈົ້າມື້ນີ້ກະເນາະ? ບໍ່. ຄືວ່າແດດນະ ຕົກມາຕອນແລງກັບບັດນີ້ພີ່ນ້ອງ. ເອົາ ອັນນັ້ນ ນ້ອງນ້ຳໄດ້ສະ ລາວຢູ່ເຮືອນຢູ່ບໍ່? ຢູ່ເຮືອນ. ໂອ້ ມີຂ່າວດີເດ້ນີ້ ນ້ອງນ້ຳນີ້ກະ ມີຂ່າວດີຂ່າວໃຫຍ່ເດ້ນີ້ ເນາະ. ເອົາ ເບິ່ງນຳກັນອີກເທື່ອໜຶ່ງ. ໄປຊະເນາະພີ່ນ້ອງ ດຽວ ຂຶ້ນໄປຕໍ່ທາງເຮືອນນ້ອງນ້ຳກ່ອນເນາະ. ໄປຖາມເບິ່ງທາງນ້ອງນ້ຳກ່ອນເນາະ. ໄດ້ຍິນວ່າມີຂ່າວດີເດ້ພີ່ນ້ອງ ຈັກຊິແມ່ນຂ່າວດີຫຍັງເດ້ນີ້. ເຂົາວ່າຕູ້ເຢັນ. ຮະ? ແມ່ນຫຍັງ? ເຈົ້າຄິດວ່າແມ່ນຫຍັງ? ຕູ້ເຢັນ. ຕູ້ເຢັນ. ໂດຍ. ເອົ້າ ຄືວ່າຄິດວ່າຕູ້ເຢັນເປັນຈັ່ງໃດ? ເຈົ້າເຫັນຕູ້ເຢັນຢູ່ໃສ? ບໍ່ ເຫັນຢູ່ລົດນາຍບ່າວບຸນ. ຮະ? ຢູ່ລົດບ່າວບຸນ. ເຫັນຢູ່ລົດບ່າວບຸນ. ໂດຍ. ເອົ້າ ເພິ່ນຍັງບໍ່ທັນໄດ້ອັນນີ້ບໍ່ຊະ? ແມ່ນບໍ່? ຈະວ່າເພິ່ນແກ້ກັບແລ້ວບໍ່ຈັກ. ບໍ່ຮູ້. ເອົາ ອັນນີ້ຖາມເບິ່ງນຳກັນນັ້ນແຫຼະພີ່ນ້ອງເອີຍ. ໄປຊະ ດຽວບໍ່ເຊັງມາຫາໃໝ່ເດີ. ໂດຍ. ອັນນັ້ນຢາກເຂົ້າກໍພາກັນກິນເຂົ້າເດີ. ໄກ່ໄວນະວ່າ. ເອົາ ສະບາຍດີນ້ອງຫຼ້າ. ສະບາຍດີ. ຜູ້ເອື້ອຍບໍ່ຢູ່ພີ່ນ້ອງເອີຍເນາະ ພໍດີອັນໄປຫາສອນເດ້ ຫາຢູ່ຫາກິນ ຢູ່ເຮືອນນີ້ຢູ່ບໍ່ໄດ້ ຕ້ອງໄປຕະຫຼອດ. ເນາະ ເປັນຈັ່ງໃດເດ້ທາງນີ້ເນາະ. ໃສນົກກະເວົ້າເຮົາເສຍແລ້ວ ຍັງຢູ່ບໍ່? ຫາຍາກໄດ໋ນົກອັນນີ້ນີ້ ຍາກເດ້ ຄັນວ່າມັນນັ້ນນີ້ ຄັນໄດ້ມີລູກມີເຕົ້ານີ້ຄັກຢູ່ດອກ. ເອົາ ຕັດພາບມາພີ່ນ້ອງເນາະ ມາຢູ່ ສະບາຍດີ ໃຕ້ຕາລ່າງເຮືອນນ້ອງນ້ຳເນາະ ມາຕໍ່ກັນຢູ່ນີ້ບາດນີ້. ໂອ້ ຄົນດຽວຄືເກົ່າ. ກິນເຂົ້າກິນນ້ຳແດ່ ກິນຫາກະມານ້ອງເອີຍເນາະ. ໂດຍ ບໍ່ສຽງຂໍນັ່ງນຳແດ່ຈັກໜ້ອຍເນາະ. ເປັນຈັ່ງໃດຄືໜ້າເສົ້າແທ້? ໃສ່ໜ້າເສົ້າ ໝູ່ຫົວຢູ່. ບໍ່ ສະແດງວ່າຂ້ອຍພີ້ສະໜ້າເສົ້າເນາະ. ຂ້ອຍຊິໜ້າເສົ້າ. ຄັນໜ້າເສົ້າມີແຕ່ມື້ເຮັດວຽກແຫຼະ. ບໍ່ສຽງພີ້ສະໜ້າເສົ້າເນາະ. ໂດຍ. ໂອ້ຍ ບໍ່ຕິແຫຼະ ລາວກໍຫາກະປ່ວຍ ຫາກະຟື້ນນີ້. ໄປປ່ວຍ. ເວົ້າແລ້ວຫົວພີ່ນ້ອງເອີຍ ເຈັບໄຂ້ເດ້ ເຈັບຄໍນີ້. ໂດຍ. ເຈັບຄໍບໍ່ສະບາຍ. ບໍ່ສຽງບໍ່ສະບາຍບໍ່? ເພາະວ່າຮ່າງກາຍ ເບິ່ງຮ່າງກາຍມັນຊຸດໂຊມນັ້ນ ຄືກິນເຂົ້າບໍ່ໄດ້ເດ້ ປະມານເກືອບ 2 ອາທິດປາຍພຸ້ນ ມື້ໜຶ່ງແລ້ວບໍ່ໄດ້ກິນເຂົ້າ ເພາະວ່າມັນກິນບໍ່ໄດ້ ມັນເຈັບຄໍເດ້ ກິນໄດ້ແຕ່ນ້ຳ. ແມ່ນ. ເນາະ ເອົາ ທາງອັນບໍ່ບຸນບ້ານປ່າເຮົາເຂົ້າມາຍັງມື້ເຊົ້ານີ້? ເຂົາບໍ່ໄດ້ເຂົ້າຫຍັງ ເຂົ້າຊື່ໆ. ເອົາ ເພິ່ນບໍ່ໄດ້ຖາມຫຍັງບໍ່? ເພິ່ນບໍ່ໄດ້ຖາມວ່າ ເພິ່ນວ່າມີເຊີໄພເດີຕອນແລງເດີ ໂອ້ ແນວນັ້ນ. ເພິ່ນວ່າເຂົາຫຍັງຕອນແລງວ່າມີເຊີໄພ ນ້ອງບໍ່ຮູ້ ມີເຊີໄພເນາະ. ໂດຍ. ຈັກ ໂອ້ ຈັກອີຫຍັງ ເຈົ້າຄິດວ່າແມ່ນຫຍັງຊະ? ບໍ່ຮູ້. ໂອ້ ແມ່ນຫຍັງເດ້ບາດນີ້ເນາະ. ຄັນຖາມເລື່ອງໃຜວ່າ ບາງເທື່ອ ໂອ້ຍ ນ້ອງບໍ່ຮູ້. ຮະ? ບໍ່ຮູ້. ແບບໃດເກາະ? ບໍ່ຮູ້ຈັກອີຫຍັງ ອີຫຍັງກໍດີ. ນັ່ງເຂົ້າລະ. ໂດຍ ໂດຍ ເຈົ້າເອົາເລີຍ. ໂອ້ ຂ່າວດີຫຍັງເດ້ສະບາດນີ້ເນາະ. ຈະວ່າເປັນສິ່ງທີ່ທາງອັນ ບໍ່ຊຽງເຄີຍອັດຄລິບ ແລ້ວກໍເຄີຍກ່າວໄວ້ເລື້ອຍຢູ່ເດ້ນີ້ພີ່ນ້ອງເອີຍ ເຄີຍຖາມເຈົ້າອີກຢູ່ເດ້. ຫຍັງ? ກໍວ່າເຄີຍຖາມຢູ່ເດ້ ມື້ນັ້ນກໍມື້ທີ່ເຈົ້າອັນປອກໜໍ່ໄມ້ຫັ້ນແຫຼະ ມື້ນັ້ນກໍເຄີຍຖາມຢູ່. ຖາມຫຍັງ? ເອົາ ບໍ່ເວົ້າຊະເນາະ ມີແຕ່ລຸ້ນໃຫ້ນ້ອງໆເພິ່ນລຸ້ນນຳກັນດີກວ່າ. ແຕ່ບໍ່ຊຽງນັ້ນຮູ້ແລ້ວພີ່ນ້ອງ ຮູ້ແລ້ວ ວ່າເຮົາທີມງານດຽວກັນ. ໃຫ້ນ້ອງເພິ່ນລຸ້ນເອົາເອງດີກວ່າຊະເນາະ. ຊ່ວງແລງໆຊັ້ນບໍ່? ໂດຍ. ລຸ້ນນຳກັນຊະເນາະ ວ່າຊິແມ່ນຫຍັງ. ມີຫຍັງກໍດີໃຈໝົດ. ອັນວ່ານ້ອງນ້ຳ ມັນເຮືອນເອື້ອຍນັ້ນ ລາວຢູ່ເຮືອນຢູ່ບໍ່ຕອນນີ້ນະ? ຈັກແຫຼະເບິ່ງ ທີ່ວ່າລາວຕັກນ້ຳກິນນ້ຳໃນຄອງ. ບາງເທື່ອເຂົາຢູ່ເຮືອນຢູ່ ແຕ່ນ້ອງບໍ່ໄດ້ໄປພັກຄົນ ມີແຕ່ເຝົ້າເຮືອນຢ່າງດຽວ. ອາດຈະເປັນ ຄັນວ່າຢູ່ນີ້ກໍເປັນຊ່ວງແລງໆບໍ່? ບາງເທື່ອເຂົາຢູ່ແຫຼະຊ່ຳນີ້ ເຂົາເມືອແລ້ວແຕ່ເຮັດວຽກບາງເທື່ອ. ເຂົາກໍມາ. ເບິ່ງກ່ອນ ດຽວຢາກໄປຢ້ຽມຢາມລາວຢູ່ພີ່ນ້ອງເອີຍ. ຖືວ່າເປັນຄອບຄົວທີ່ນີ້ຢູ່ ອັນນັ້ນກະ ຊານລາວກັນ ຫຼັງຄາກະໄປໝົດແລ້ວເນາະ. ແມ່ນ. ທາງເອື້ອຍໄປຊັ້ນເດ້ ເອື້ອຍແສງຈັນບໍ່? ຊື່ລາວ ຈັນແດງ. ຈັນແດງບໍ່? ໂດຍ. ເອື້ອຍຈັນແດງ. ເອົາ ຈັ່ງວ່າກັນເນາະ ລຸ້ນນຳກັນຊະມື້ແລງເນາະ. ໂອ້ຍ ໂດຍ ອີກຈັກໜ່ອຍ ອີກບໍ່ກີ່ຊົ່ວໂມງພີ່ນ້ອງເອີຍ. ຮັບຮອງເນາະ. ຈັກຊິແມ່ນຫຍັງ ບຸນຊົມນຳກັນ. ທາງວ່າບຸນໜ້າຈະລົງໄປພຸ້ນນະ ທາງໃຕ້ພຸ້ນນະ. ເປັນໃດມືກ້ອງເຮົານີ້ຄືບໍ່ນິ່ງແທ້ນີ້ບໍ່? ສຳວ່າບໍ່ໄດ້ກິນເຂົ້າສອງສາມມື້ ບໍ່? ຄັນລະບາດນີ້ ໄປເບິດລະກ້ອງຂ້ອຍບາດນີ້. ໂອ້ຍ ບາດນີ້ເນາະ ໄປຢືນລຽງກະດານນີ້ບໍ່ໄດ້ເດ້ນີ້ ຄູຮ້າຍເດ້ແບບນີ້ ບໍ່ນິ່ງເດ້ແບບນີ້. ທາງອັນພໍ່ກັບແມ່ບໍ່ໄດ້ຢູ່ເຈົ້າກະເນາະ? ພໍ່ແມ່ລົງເຊໂປນນະ ລົງເຮັດປຸ້ມສະໜຸກຄົວ. ໂອ້ ເຮັດແລ່ນອັນວຽກສຳໜຸກຄົວບໍ່? ແມ່ນ. ໂອ້ ດີແລ້ວຊະເນາະ ຊິບໍ່ໄດ້ເປັນຄົນເຖື່ອນແຫຼະ. ໂດຍ ຄົນເຖື່ອນດົນແລ້ວ ເປັນຄົນເຖື່ອນ. ເພາະວ່າທີ່ຜ່ານມານີ້ເຖື່ອນເດ້ນີ້. ໂດຍ. ຄືຂຶ້ນເບິດແລ້ວຫວາ ບາດນີ້ທຸກຄົນເລີຍແລ້ວຫວາ? ແມ່ນ. ໂອ້ ກໍຊິຄ່າໃຊ້ຈ່າຍນີ້ສູງຢູ່ເດ້ນີ້ເນາະ. ແມ່ນ. ເພາະວ່າຫຼາຍຄົນ ເກືອບ 10 ພຸ້ນບໍ່ຈັກເນາະ. 10 ຄົນ. ໂອ້ ເອົາຂຶ້ນໄວ້ ເພາະວ່າເວລາເຈັບໄຂ້ໄດ້ປ່ວຍກະ ເຮົາເອົາສຳໜຸກຄົວໄປ ທາງແພດທາງໝໍເພິ່ນກະເຫັນຮັບຮູ້ ແລ້ວກະຄ່າຢາ ຫຼືວ່າຄ່າໃຊ້ຈ່າຍມັນກະຊິຕ່ຳລົງ. ໂດຍ. ຖ້າເຮົາບໍ່ມີຫຍັງເລີຍນີ້ ບໍ່ໄດ້ແຕກຕ່າງຈາກຄົນເຖື່ອນ ຫຼືວ່າໃບໄມ້ທີ່ມັນຫຼົ່ນປູລົງນະ ມັນກະຢາກແພງ. ໂດຍ. ປົກກະຕິນີ້ດີແລ້ວເນາະ. ອັນນີ້ເຮັດເອງໄດ້ບໍ່ ຫຼືວ່າທາງຜູ້ໃຫຍ່ເພິ່ນຊ່ອຍ? ທາງຜູ້ໃຫຍ່ຊ່ອຍ. ເຂົາຝາກແລ້ວເງິນເດ້. ເຂົາຝາກນຳລຸງເຮີມ 3 ລ້ານ. ໂອ້ ທາງຜູ້ໃຫຍ່ຊ່ອຍເນາະ. ໂດຍ. ໂອ້ຍ ດີແລ້ວຊະພີ່ນ້ອງເນາະ. ຂຶ້ນສຳໜຸກຄົວ ຂຶ້ນທີ່ຖືກຕ້ອງຕາມກົດໝາຍ. ເພິ່ນວ່າຫຼາຍຄອບຄົວຢູ່ ຄືວ່າທາງນ້ອງອອນນັ້ນກໍຄືວ່າຍັງ ອັນນັ້ນກໍ ທາງນ້ອງອອນ ແລ້ວກໍທາງນ້ອງມາຍນີ້ມີ ມີແລ້ວທາງນີ້ເນາະ. ໂດຍ. ໄປໂຮງໝໍມັນມີຢູ່. ຮ້ອນໆ ບໍ່ໄດ້ມີຫຍັງມາຝາກເດີ. ໂດຍ ບໍ່ເປັນຫຍັງ. ມີແຕ່ວ່າຊິມາສະແດງຄວາມຍິນດີຍ້ອນຫຼັງອີກເທື່ອໜຶ່ງ ຈັກຊິແມ່ນຫຍັງຊະເນາະ. ເອົາ ຕາມນັ້ນແຫຼະພີ່ນ້ອງເອີຍ. ເອົາມາລູກ ເອົາກ້ອງມາພີ້ກໍໄດ້ ນີ້ມາບໍ່ເຊັງ. ໂອ້ຍ ເອົາ ສະບາຍດີພີ່ນ້ອງກ່ອນ. ສະບາຍດີ. ໃສ ບໍ່ເຫັນຊ້ຳ. ເອົາໃໝ່. ສະບາຍດີ. ເປັນຈັ່ງໃດກໍຄືສັ່ນແທ້ ມັນເປັນແບບນີ້ບໍ່ ມື? ບໍ່ເຄີຍຈັບ. ບໍ່ເຄີຍຈັບ. ໂດຍ. ເຈົ້ານອນຢູ່ບໍ່ມື້ນີ້ນະ? ນອນ. ຄືຂຸມຕາດຳແທ້. ງ່າຍເລີຍອີເລີຍ ເພັດເອີຍ. ບໍ່ ດຽວເອົາຕາ ມັນຍັງໄປຖືກຕານະ ມັນກໍເປັນເສັ້ນນະນະ. ຖືກໄມ້. ຖືກໄມ້. ໂດຍ. ໂອ້ ໂອ້ຍ ຢ່າຈ້ອງຂ້ອຍໄດ້ແລ້ວ ຂ້ອຍຢ້ານໄດ໋. ຕາໃຫຍ່ຊະ ເນາະ. ຢ້ານໄດ໋ ຂ້ອຍບໍ່ກ້າມາໄດ໋. ຕາຄືຜີປອບ. ໂອ້ ເນາະ ເອົາ ເອົາ ຢອກຊື່ໆ ພີ່ນ້ອງເອີຍເນາະ. ພໍດີແລ້ວຊິເດີນທາງໄປວຽກຕໍ່ອີກກ່ອນບັດນີ້. ພຸ້ນລະ ລົງໄປທາງບ້ານລາວຫຼວງກ່ອນ ໄປຫາທາງນ້ອງປູນາກ່ອນ ໄປເຊັ່ນນັ້ນກ່ອນ. ແລ້ວວັນນັ້ນກະຊິມາສະແດງຄວາມຍິນດີຍ້ອນຫຼັງນຳເນາະ. ໂດຍ. ໄປກ່ອນເດີນ້ອງເດີ. ສະບາຍດີ. ໂດຍ ໂດຍ ອ່ະ ມາຄຸຍນຳກັນອີກເທື່ອໜຶ່ງພີ່ນ້ອງເອີຍ ເດີນທາງກ່ອນ. ໂອ້ ຕົກມື້ເຊົ້ານີ້ກໍເນາະ ຝົນ ແລ້ວກໍແດດ. ໄປຫັ້ນແຫຼະພີ່ນ້ອງເນາະ ພົບເຈີກັນໃນຄລິບໜ້າ. ຄລິບນີ້ລາພີ່ລານ້ອງໄປກ່ອນ ແລ້ວກໍຊິແວະເຂົ້າໄປຫາທາງນ້ອງສອນກ່ອນ ເພາະວ່າຖ້ານ້ອງເພິ່ນຢູ່ ແລ້ວກໍຖາມພູດຄຸຍທາງນ້ອງເພິ່ນນັດໝາຍໄວ້ ແລ້ວກໍມື້ອື່ນເດີນທາງນຳກັນເນາະ. ຢູ່ພູຢູ່ຜາພຸ້ນແຫຼະພີ່ນ້ອງ ພຸ້ນ ທີ່ເຮົາເຫັນພຸ້ນແຫຼະ. ຈັກຊິຈັ່ງໃດນະພີ່ນ້ອງເນາະ. ເອົາ ຕິດຕາມເບິ່ງນຳກັນເນາະ. ຈັ່ງໃດເຮົາເວົ້າແລ້ວເຖິງກໍຕ້ອງໄປໃຫ້ໄດ້ເນາະພີ່ນ້ອງເນາະ. ໄປ ບາຍບາຍເດີເນາະ ພົບເຈີກັນໃນຄລິບໜ້າເນາະ.